ສະບາຍດີທ່ານຜູ້ຊົມທີ່ເຂົ້າມາຮັບຊົມຄລິບນີ້ກັນເລີຍ. ມື້ນີ້ຂ້ອຍກອສເກມເມີກໍຢູ່ທີ່ງານຕຽມໂຕໃກ້ເຂົ້າບຸນຊ່ວງເຮືອເນາະ. ຕອນນີ້ກໍຍັງວ່າງໆຢູ່ ຮອດບຸນຊ່ວງເຮືອກໍໜ້າຈະເຕັມເນາະ ເນາະເທີເນາະ ເທີ. ມີຫ້ອງບໍ່ເໝາະກັບເຂົ້າໜ້າກ້ອງ ເທີຕ້ອງເຂົ້າເນາະ ເທີເນາະ. ບໍ່ເຂົ້າໜ້າກ້ອງ. ຫຼັງຈາກນັ້ນຂ້ອຍກັບນ້ອງສາວກໍພາກັນຍ່າງເລາະຊື້ເຄື່ອງເນາະ ແຕ່ບໍ່ໄດ້ເປັນການຊື້ເຄື່ອງ ເປັນການເບິ່ງຊື່ໆ ແລະ ມາກຈຸດໄວ້. ຫຼັງຈາກທີ່ຍ່າງຈົນສຸດທາງແລ້ວກໍຈະວົກກັບມາທີ່ເດີມວ່າເຄື່ອງຕົວນັ້ນມັນຄຸ້ມບໍ່ ຖືກໃຈສ່ຳໃດ ແລ້ວກໍຊື້. ຄືຕອນນັ້ນນະ ອຸ້ຍ ມາຊຸດກ່ອນນີ້ກໍລົວໆຄືກັນ ລົວໆ ໄດ້ຫຼາຍໂຕເຕີບແລ້ວ. ຫື ໄດ້ ສວຍຢູ່. ເຮີ້ຍ ດຽວໆ ຕາຮັກດີເນີ. ນີ້ຜູ້ຍິງຕ້ອງສະຕຣອງແບບນີ້ ແຂນຍາວວ່າຕົວນີ້ ແຄເຣຍ ຕັດແຂນ ไม่รู้ ถ่ายอยู่ จะพูดอะไรก็พูดไป ທຸກສັດ ທຸກສັດ ທຸກແນວ. ເຮີ້ຍ ໄດ້ ແຕ່ວ່າໃສ່ກັບແຈັກເກັດ ບ້າ ໂອ້ໂຫ ບໍ່ໄດ້ ບໍ່ໄດ້ ບໍ່ຜ່ານ. ຕອນນີ້ໄປລອງນ້ຳຫອມຢູ່ຄັບ. ເນີ້ຍ ຖ່າຍວິດີໂອແລ້ວມີວີວໍວີວໍອີກ. ໂອ້ ແຫວນເນາະ ໂອ້ ຫຼາຍຍີ່ຫໍ້ເລີຍ. ກໍມາໄວເກີນໄປເນາະ ເຂົາເຈົ້າຍັງບໍ່ທັນເປີດຮ້ານຊ້ຳ ເຂົາເຈົ້າກຳລັງຕຽມຕົວ ແລ້ວກໍນ້ອງສາວເຮົາກຳລັງເລາະຖາມນັ້ນຖາມນີ້ຢູ່ເນາະ ແລ້ວກໍມາກໄວ້ກ່ອນ ມາກໄວ້ກ່ອນ ແລ້ວຍ່າງ ຫຼັງຈາກສຸດທາງແລ້ວກໍຈະໄດ້ໂຄ້ງກັບມາຊື້ເນາະ ເທີເນາະ. ເອີ ຄ່າດ້ວຍ. ໂອເຄ ຕອນນີ້ເຮົາກໍອອກມານອກແລ້ວ ມາເກືອບສຸດທາງແລ້ວ ຢູ່ແຖວສາມແຍກປາກປ່າສັກ ກໍມາຮອດປະຕູໜ້າງານເລີຍເນີ້ຍ. ກໍຄົງຈະບໍ່ມີບ່ອນຝາກລົດແຖວນີ້ເນາະ ມັນຈະມີແຖວຂ້າງໆ ແລ້ວກໍມີບູດຕ່າງໆເລີຍ. ມື້ນີ້ກໍຈະພາມາຍ່າງ ເຂົາເອີ້ນຍ່າງຫວາ ຍ່າງວອມເນາະ ວອມກ່ອນຮອດສະໜາມຈິງ ກ່ອນລົງສະໜາມຈິງ ເພາະວ່າມື້ແທ້ຄົນຫຼາຍມາກ ຄົນແບບລົດຕິດ ເອີ ຊ້ອມ ຫາຍ່າງເລາະໄປໃສ ຫາແນວກິນຫວາ ກໍຍ່າງມາກາງທາງເນາະ ມາແຄມທາງ ກໍຈະມີຫຼາຍບູດ ເອີ ມາຂວາງທາງ ຍັງມີຫຼາຍບູດເຕັມໄປເລີຍ ຫຼາຍບູດເສື້ອ ກໍມີບູດຕ່າງໆ ບູດຊາ ບູດສະປອນເຊີ. ເອີຍ ຍ່າງໄປເລື້ອຍໆ ລອງສະໜາມ ຮອດມື້ຈິງມານີ້ມົ້ນແທ້ ບໍ່ໄດ້ຖ່າຍດອກ ມື້ແທ້. ເທີຈະມອງອີກນານໄໝເທີ? ຍັງບໍ່ທັນປິດຄລິບເລີຍ ປິດ ຍ່າງໄປເລື້ອຍໆ ຕົວໃດຖືກໃຈກໍມາກໄວ້ ແລ້ວກໍຄ່ອຍໂຄ້ງກັບມາ ຮອດມື້ບຸນຄ່ອຍມາກໍໄດ້. ໂອເຄເນາະ ສະບາຍດີທ່ານຜູ້ຊົມ ກໍຕອນນີ້ກໍແລງແລ້ວເນາະ ຕົກແລງແລ້ວ ເຢັນແລ້ວ ກໍຊົມພະອາທິດສວຍໆ ທີ່ທ່າເຮືອວັດຈັນ. ມື້ນີ້ເຮົາກໍພາມາລອງສະໜາມຊື່ໆເນາະ ມື້ມາສະໜາມຈິງກໍຄົງຈະບໍ່ໄດ້ຖ່າຍ ເພາະວ່າຄົນມັນແຍ່ ໂຄດແຍ່ເລີຍ. ຕອນນີ້ກໍໄປກ່ອນນະ ເນາະເທີເນາະ. ເທີ ໄດ້ຈັກຮູບມື້ນີ້? ໄດ້ແທ້ບໍ່ຮູ້ເລີຍຈັກຮູບ. ຖ່າຍມາປະມານ 2348 ຮູບນະ. ກະເທີນ ກະເທີນ ແລ້ວກະໄດ້ປະມານສີ່ຮູບ ເອົາເດັ່ນໆ ແບບສີ່ຮູບ. ກະຫຼັງຈາກນັ້ນກໍບໍ່ໄດ້ກັບເນາະ ຢູ່ຈົນຕົກແລງແລ້ວໝູ່ຂ້ອຍກໍມາ. ຕອນນີ້ດາລາປະຈຳຊ່ອງເຮົາກໍມາປາກົດຕົວ ເຮົາກໍໄປເລາະແຕ່ລະບູດ ແລ້ວກໍຮ່ວມກິດຈະກຳນັ້ນນີ້ແຫຼະ. ເນາະ ສຳລັບຊ້າງຂຽວໂອອິຊິຂອງເຮົາຂະໜາດ 380 ml ເນາະ ຂວດໜຶ່ງ 4000 ກີບ ຊື້ສາມຂວດແຖມໜຶ່ງຂວດທັນທີ. ເຮີ້ຍ ເອົາກ່ອນ ມັນມີຫຼາກຫຼາຍລົດຊາດໃຫ້ເຮົາໄດ້ເລືອກແລ້ວກັນເນາະ ແຕ່ຖ້າ ຟຣີເນາະ ຫຼິ້ນເກມຟຣີ ໄຂປິດສະໜາສາມຕົວເລກ ຕອບຖືກໄດ້ກະເປົາງາມໆຈາກກະທິງແດງ ແລະ ຊ່ວງໂປຣບົນຈົງງານນີ້ແມ່ນຫຼຸດ 20000 ເຫຼືອແຕ່ ໂອ້ ວ້າວ ຂອງຮອນດ້າ 127,500 ແທ້ ສົມມຸດ ມີຄອບຄົວໃຫຍ່ກໍມີ ມີແຖມເລີຍ ກິນເປັນແບບຄອບຄົວ ອ້າຍເອົາໄປບອກບໍ່ໄດ້ຍິນເຮົາໄດ໋. ໂອເຄເນາະ ຂ້ອຍກໍຂໍຈົບຄລິບແຕ່ພຽງເທົ່ານີ້ເນາະ. ກະສຳລັບຄລິບນີ້ອາດຈະບໍ່ຄ່ອຍໄດ້ເຫັນອີ່ຫຍັງຫຼາຍ ເພາະວ່າກ້ອງ ໜຶ່ງຄືກ້ອງບໍ່ງາມ ສອງຄືຂ້ອຍບໍ່ແມ່ນຕາກ້ອງມືອາຊີບເນາະ ແລ້ວກະຫຼາຍໆປັດໄຈເລີຍ. ແລ້ວກະທີ່ຄລິບມັນສັ້ນກໍຍ້ອນວ່າຂ້ອຍບໍ່ໄດ້ຖ່າຍຫຍັງຫຼາຍ ເພາະວ່າໃນງານເຂົາເຈົ້າເປີດເພງເນາະ ສາລະພັດເພງເລີຍ ກໍຂ້ອຍກໍຢ້ານຂ້ອຍຕິດລິຂະສິດນະ ພາຍໃນຄລິບ ກໍເລີຍບໍ່ໄດ້ຖ່າຍອີ່ຫຍັງປະມານນີ້. ກໍປິດທ້າຍນີ້ເນາະ ກໍບໍ່ມີຫຍັງຫຼາຍເນາະ ກໍຈະປິດທ້າຍ ປິດຄລິບດ້ວຍພາບທີ່ຂ້ອຍໄປຖ່າຍໃຫ້ນ້ອງສາວຂ້ອຍເນາະ ດ້ວຍການເອົາກ້ອງທຳມະດານີ້ແຫຼະຖ່າຍ ເປັນການຝຶກຊ້ອມໃນການຖ່າຍຄລິບ ຖ່າຍພາບຄັ້ງແລກຂອງຂ້ອຍເນາະ ກໍຖືວ່າເປັນປະສົບການໄປ. ງາມບໍ່ງາມຈັ່ງໃດກໍສາມາດຕິຊົມກັນໄດ້ເນາະ. ສຳລັບຄລິບງານຕົວຈິງຂ້ອຍກໍອາດຈະບໍ່ໄດ້ໄປເນາະ ແລ້ວກໍອາດຈະບໍ່ມີພາບຖ່າຍໃຫ້. ເຖິງໄດ້ໄປແຕ່ກໍຄົງຈະບໍ່ໄດ້ຖ່າຍວິດີໂອ ເພາະວ່າສັນຍານແຍ່ ອີ່ຫຍັງແຍ່ ສາລະພັດ ແບບຮ້ອນກໍຮ້ອນ ອີ່ຫຍັງ ໂອ້ຍ ປັດໄຈມັນຫຼາຍ ກໍເລີຍບໍ່ໜ້າຈະໄດ້ຖ່າຍຄລິບດອກ. ກໍຕອນນີ້ກໍຂໍໄປກ່ອນເນາະ. See you next time.